ຄະນະບໍລິຫານງານຊາວໜຸ່ມ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບວຽກງານການເຄື່ອນໄຫວປະຈຳ 6 ເດືອນຕົ້ນປີ ແລະ ວາງທິດທາງ 6 ເດືອນທ້າຍປີ 2026 ໃນວັນທີ 9 ກໍລະກົດ 2026 ໂດຍການເປັນປະທານຂອງທ່ານພັນເອກ ສີສົມບັດ ໄຊປັນຍາ ຄະນະເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ມີບັນດາເລຂາຄະນະບໍລິຫານງານຊາວໜຸ່ມ 17 ກົມກອງ ອ້ອມຂ້າງກະຊວງ ຕະຫຼອດຮອດພະນັກງານຫຼັກແຫຼ່ງຂອງຫ້ອງຊາວໜຸ່ມກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນກອງປະຊຸມ ທ່ານພັນໂທ ໂອລົດ ຫຼວງໄຊ ຮອງເລຂາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານປະຈຳ 6 ເດືອນຕົ້ນປີວ່າ ຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ຄະນະຊາວໜຸ່ມ 17 ກົມກອງອ້ອມຂ້າງກະຊວງ, ສະມາຊິກຊາວໜຸ່ມ ໄດ້ເອົາໃຈໃສ່ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະໄໝທີ 12 ຂອງພັກ, ມະຕິກອງປະຊຸມສະໄໝທີ 6 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມະຕິກອງປະຊຸມສະໄໝທີ 9 ຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມະຕິກອງປະຊຸມສະໄໝທີ 6 ຂອງຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ ແລະ ຂໍ້ແຂ່ງຂັນສີ່ບຸກ ຕິດພັນກັບ 18 ຂໍ້ແຂ່ງຂັນຂອງຊາວໜຸ່ມກະຊວງປ້ອງກັນຄວາມສະຫງົບວາງອອກ. ຄຽງຄູ່ກັນນີ້ ກໍໄດ້ເອົາໃຈໃສ່ຕັ້ງໜ້າປະກອບສ່ວນປະຕິບັດໜ້າທີ່ວິຊາສະເພາະຂອງກົມກອງຢ່າງຫ້າວຫັນ ແລະ ມີຜົນສຳເລັດໃນຫຼາຍດ້ານ. ນອກນັ້ນຍັງໄດ້ເປັນເສນາທິການໃຫ້ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບຂັ້ນຕ່າງໆ ໃນການຄົ້ນຄວ້າ, ວາງແຜນການ, ກຳແໜ້ນສະພາບເລ່ຫຼ່ຽມ, ກົນອຸບາຍ, ຫັນປ່ຽນໂດຍສັນຕິຂອງກຸ່ມຄົນບໍ່ດີ, ຫວັງແຊກຊຶມ ແລະ ມ້າງເພຊາວໜຸ່ມໃນຖັນແຖວກຳລັງປ້ອງກັນຄວາມສະຫງົບ ເພື່ອມີວິທີການສຶກສາອົບຮົມການເມືອງແນວຄິດ, ມາດຕະການສະກັດກັ້ນ ແລະ ແກ້ໄຂໄດ້ຢ່າງທັນການ. ພ້ອມທັງໄດ້ເປັນໃຈກາງໃນການພົວພັນປະສານງານກັບພາກສ່ວນຕ່າງໆ, ກັບຊາວໜຸ່ມແຕ່ລະຂັ້ນຢ່າງເປັນປົກກະຕິ ແລະ ປະສານງານກັບຊາວໜຸ່ມຂອງແຕ່ລະກະຊວງ, ອົງການ, ແຂວງ, ນະຄອນຫຼວງ ເພື່ອຍາດແຍ່ງການຊ່ວຍເຫຼືອ, ການນຳພາຈາກສູນກາງຊາວໜຸ່ມ ເພື່ອຍົກສູງບົດບາດຊາວໜຸ່ມກະຊວງປ້ອງກັນຄວາມສະຫງົບໃຫ້ສູງຂຶ້ນໃນເວທີຊາວໜຸ່ມ. ສຳລັບທິດທາງແຜນການ 6 ເດືອນທ້າຍປີ ຈະໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ເປັນກຳລັງຈົງຮັກພັກດີຕໍ່ພັກ, ລັດ, ຕໍ່ການຈັດຕັ້ງ ແລະ ມີນ້ຳໃຈເສຍສະຫຼະເພື່ອຜົນປະໂຫຍດສ່ວນລວມສູງກວ່າຜົນປະໂຫຍດສ່ວນຕົວ. ສ້າງສະມາຊິກຊາວໜຸ່ມໃນກຳລັງປ້ອງກັນຄວາມສະຫງົບໃຫ້ສົມກັບຄຳທີ່ວ່າ ຊາວໜຸ່ມເປັນແຂນຂວາຂອງພັກ, ໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ສ້າງພະນັກງານສືບທອດປ່ຽນແທນ ແລະ ເປັນກຳລັງຫຼັກແຫຼ່ງຂອງກຳລັງປ້ອງກັນຄວາມສະຫງົບ, ເປັນເຈົ້າການໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍ, ມະຕິຄຳສັ່ງ, ແຜນວຽກງານຂອງຂັ້ນເທິງຢ່າງເຂັ້ມງວດ, ເຄື່ອນໄຫວຂະບວນການຕ່າງໆຢ່າງຕໍ່ເນື່ອງ, ຟົດຟື້ນ, ສ້າງໃຫ້ໄດ້ຮາກຖານຊາວໜຸ່ມແຂງ ຕິດພັນກັບການສ້າງກົມກອງແຂງ, ໜ່ວຍພັກປອດໃສເຂັ້ມແຂງ, ໜັກແໜ້ນ, ຮູ້ນຳພາຮອບດ້ານ, ຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ໃນຖັນແຖວຊາວໜຸ່ມໃຫ້ໄດ້ໂດຍພື້ນຖານ.